ສະບາຍດີເນາະ ທຸກທ່ານເນາະ ເຊັ່ນເກົ່າເຊັ່ນເຄີຍເນາະ ຂ້າພະເຈົ້າຊື່ອາເນາະ ຂອງສົມບັດ. ມື້ນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງ ຈັ່ງວ່າມາສວນຄືເກົ່າເນາະ ມາເບິ່ງ ເພາະວ່າຖືກຊ່ວງຍາມນີ້ແມ່ນຝົນຕົກເນາະ ຝົນຕົກມາໃໝ່ໆເນາະ ຖືວ່າເຮັດໃຫ້ດອກກາເຟເຮົາ ຖືວ່າເລີ່ມຊິບານແລ້ວເນາະ. ອັນນີ້ຄືກາເຟເຮົາຖືວ່າຕ້ອງການທາດອາຫານແລ້ວເນາະ ເພາະວ່າເຮົາຕ້ອງສັງເກດ ເພາະວ່າເຮົາຈະເຮັດໃຫ້ດອກທຸກດອກທີ່ວ່າມັນດອກນີ້ເນາະ ໃຫ້ມັນຈັບທຸກດອກເລີຍ ເຮົາຈະເຮັດແນວນັ້ນເລີຍເນາະ. ສະນັ້ນເຮົາຈຶ່ງຕ້ອງໄດ້ໃສ່ປຸ໋ຍເນາະ ໃນຊ່ວງນີ້ ເພາະວ່າເຮົາຕ້ອງເພີ່ມທາດອາຫານ ເພື່ອພືດທີ່ວ່າຕ້ອງການທາດອາຫານ ທີ່ວ່າຕອນທີ່ວ່າເອົາດອກເນາະ ຕອນດອກ. ອັນນີ້ຄືຂັ້ນຕອນທຳອິດເນາະ ທີ່ວ່າກາເຟ ກ່ອນມັນຊິໄດ້ ກ່ອນຊິເປັນໝາກ ກໍຄືດອກແຫ້ງກ່ອນ ແລ້ວກໍມັນຈະຈັບ ຄືຖ້າຝຸ່ນເຮົາພຽງພໍແມ່ນມັນຈະຈັບທຸກເລີຍ ທຸກດອກ ທຸກໜ່ວຍ. ອັນນີ້ຄືເຮົາຕ້ອງຈຳເປັນ. ປຸ໋ຍທີ່ເຮົາໃສ່ມື້ນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງ ປຸ໋ຍເຊັ່ນເກົ່າເຊັ່ນເຄີຍເນາະ ຖືວ່າປຸ໋ຍບໍລິສັດທີ່ວ່າເຮົາເອົາມາໃສ່ໃນ 2 ປີນີ້ແຫຼະເນາະ ເກົ່າກະເສດນາໂນ ຖືວ່າເຮົານຳໃຊ້ຜ່ານມາກະປີກາຍ ແລ້ວກະມາປີນີ້ກະເລີ່ມມາເຫັນຜົນແດ່ເນາະ. ເຮົາກະທົດລອງຕົວຈິງເນາະ ກ່ອນຊິໃຫ້ລູກຄ້າໃຊ້ ເຮົາຕ້ອງລອງກ່ອນເນາະ ເພື່ອເຮົາຈະຮູ້ເນາະວ່າປຸ໋ຍຂອງເຮົາມັນຕອບໂຈດກັບຕົ້ນກາເຟເຮົາຫຼືບໍ່. ສະນັ້ນເຮົາຈຶ່ງຕ້ອງໄດ້ທົດລອງກ່ອນໝົດເລີຍເນາະ ບໍ່ວ່າຈະເປັນຢານ້ຳ ຊະນິດນ້ຳ ຊະນິດເມັດ ເຮົາຈະໃສ່ກ່ອນເນາະ ທົດລອງໃສ່ກ່ອນ ເພື່ອເປັນຫຼັກຖານເນາະ. ອັນໃດເຮົາວ່າດີ ເຮົາກໍວ່າດີ ອັນໃດບໍ່ດີ ເຮົາກໍວ່າບໍ່ດີເນາະ. ນີ້ຄືຫຼັກ ແຕ່ເຮົາຕ້ອງໃສ່ໃຫ້ຖືກຂັ້ນຕອນເນາະ ຕາມບໍລິສັດເພິ່ນກຳນົດໄວ້ເນາະ. ເຮົາໃສ່ໃນຊ່ວງໃດ ຊ່ວງໃດ ແລ້ວກໍປະລິມານໃນການນຳໃຊ້ ຄືປຸ໋ຍຂອງເຮົາກະເຮັກຕາໜຶ່ງ ເພິ່ນໃຫ້ໃສ່ຢູ່ຫົກກະສອບເນາະ ແຕ່ຂ້າພະເຈົ້າໃສ່ລື່ນກວ່ານັ້ນອີກເນາະ. ເພາະວ່າເປັນຫຍັງຂ້ອຍຊິໃສ່ລື່ນນີ້ ສວນໂຕນີ້ແມ່ນຂ້າພະເຈົ້າປູກຖີ່ເນາະ. ປົກກະຕິຕົ້ນກາເຟນີ້ເຂົາໃຫ້ປູກຢູ່ປະມານ 2 ແມັດຄູນ 2 ແມັດເນາະ. ບັດນີ້ເຮົາໃສ່ເກີນປະລິມານ ຍ້ອນວ່າ ກໍຍ້ອນວ່າເຮົາປູກຖີ່ ຖ້າເຮົາໃສ່ໜ້ອຍ ຕົ້ນກາເຟເຮົາກະ ມັນຈະບໍ່ກິນອາຫານ ຫຼື ເຕັມທີ່ເນາະ. ນັ້ນຈຶ່ງວ່າເຮົາຕ້ອງເພີ່ມປະລິມານເອົາ. ບໍ່ແມ່ນວ່າທຸກທ່ານວ່າ ໂອ້ຍ ເຮັກຕາໜຶ່ງຫົກກະສອບ ເຮົາໃສ່ຫົກກະສອບກໍແມ່ນຢູ່ເນາະ ແຕ່ໃນກໍລະນີທີ່ວ່າໃນສວນໂຕນັ້ນເນາະ ທີ່ວ່າເຈົ້າຂອງສວນປູກກາເຟແມ່ນຖີ່ ສະນັ້ນເຮົາໃສ່ແຕ່ລະຕົ້ນແຕ່ລະຕົ້ນ ມັນກໍບໍ່ອີ່ມຢູ່ແລ້ວເນາະ ບໍ່ຕ່າງຈາກຄົນເຮົານີ້ແຫຼະ ກິນແຕ່ລະມື້ ກິນອີ່ມແຕ່ວ່າຈັ່ງມີແຮງເນາະ ຄັນກິນບໍ່ອີ່ມເຮັດວຽກເຮັດຫຍັງກະຄືວ່າບໍ່ແຂງແຮງເນາະ. ນັ້ນຄືຫຼັກໆ ຈຸດພິເສດຫຼັກໆ ທີ່ວ່າເຮົາຕ້ອງເຂົ້າໃຈເນາະ ກ່ຽວກັບພືດ. ຖືວ່າດອກຫຼາຍພີ່ນ້ອງ ໂຕແຕກເລີຍເນາະ ແໜງນີ້ເນາະ ແໜງໃນກິ່ງໃນງ່າມັນຈະແຕກເລີຍ ເພາະວ່າເຮົາຈະປາດເລີຍເດ້ ເຮົາຈະບໍ່ລິອອກເນາະ ຄືແໜງຄົນ ເຮົາຈະລິອອກມີສະເພາະແຕ່ແໜງທີ່ວ່າຢູ່ຍອດເນາະ ຢູ່ຍອດ ຫຼືວ່າໂຕໃດມັນເປັນສອງຍອດສາມຍອດ ເຮົາຈະບໍ່ເອົາ ເຮົາຈະເອົາໃຫ້ມັນຂຶ້ນຍອດໜຶ່ງ ແລ້ວກໍໄດ້ລະດັບໜຶ່ງ ຂ້າພະເຈົ້າກໍຊິທົດລອງຕອນເນາະ ສວນໂຕນີ້ ທົດລອງຕອນ ແບບເຮັດແບບບໍລິສັດເນາະ ຖືວ່າສວນໂຕນີ້ເປັນສວນຕົ້ນແບບທີ່ຂ້າພະເຈົ້າຈະເຮັດຕອນ ຖ້າມັນໄດ້ຮັບຜົນຜະລິດ ຂ້າພະເຈົ້າຈັ່ງຈະເຮັດຕອນໝົດຄູ່ຕອນເລີຍເນາະ ຄູ່ບ່ອນ. ຈັ່ງວ່ານີ້ຄືຕອນທຳອິດເນາະ ກະຊິ ປະມານນີ້ເນາະ ສວນໂຕນີ້ແມ່ນອາຍຸກະ4 ປີເນາະ 4 ປີ ຖືວ່າຫາກະໃຫ້ຜົນ ຫາກະ2 ປີນີ້ເນາະ ປີທີສອງ ຖືວ່າກຳລັງດອກເນາະ ກະຊິປະມານນີ້ເນາະ. ຖ້າໂອກາດໜ້າຂ້າພະເຈົ້າຊິຖ່າຍໃໝ່ເນາະ ແຕ່ວ່າຄລິບນີ້ກະຊິມີພຽງສ່ຳນີ້ເນາະ. ກ່ອນອື່ນກະຂໍຝາກເນາະ ທຸກທ່ານເນາະ ທີ່ວ່າເຂົ້າມາຮັບຊົມ ຂໍໃຫ້ເປັນກຳລັງໃຈຂ້າພະເຈົ້າເນາະ ທີ່ວ່າໄດ້ເຮັດຄລິບຕໍ່ໄປ. ສະບາຍດີເນາະ.